ພາລະກິດຂອງເຮົາກໍຍັງບໍ່ຈົບສິ້ນເນາະພີ່ນ້ອງເນາະ. ເຮົາກໍເບິ່ງເພິ່ນເຈາະນ້ຳໄປເລື້ອຍໆເນາະພີ່ນ້ອງເນາະ. ເອົາ ມື້ນີ້ກໍສະບາຍດີ FC ບໍ່ວ່າຈະເປັນຝັ່ງໄທ ຝັ່ງລາວ ແລະ FC ທາງຕ່າງປະເທດນຳເດີພີ່ນ້ອງເອີຍເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳເນາະພີ່ນ້ອງເນາະ. ມື້ນີ້ກໍຈະໃຫ້ທຸກຄົນເບິ່ງບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ຂອງການເຈາະນ້ຳບາດານກໍຍັງດຳເນີນການຕໍ່ໄປເລື້ອຍໆ ພີ່ນ້ອງເອີຍ ເພື່ອຊິເສັດເນາະ. ເຮົາກໍຊິໄດ້ໃຊ້ໄຟໂຊລາເຊວພີ່ນ້ອງເອີຍ ເຍືອງ ເອົາ ພີ່ນ້ອງເອີຍ ເຍືອງໃຫ້ທາງອັນນະ ທາງຊ່າງເພິ່ນກໍເຈາະດຳເນີນການຕໍ່ໄປເລື້ອຍໆ ພີ່ນ້ອງເອີຍ. ນີ້ ເຍືອງໄຟໃຫ້ເພິ່ນນຳແດ່. ກໍ ພີ່ນ້ອງເອີຍ ນີ້ ຄັກອີ່ຫຼີບາດນີ້ ຄັກແລ້ວ ເອົາ ລຸຍ ເດິກໆ ດື່ນໆ ກໍພາກັນເຮັດເລີຍພີ່ນ້ອງເອີຍ ຈັດໄປຢ່າໃຫ້ເສຍ. ພາລະກິດກໍດຳເນີນຕໍ່ໄປພີ່ນ້ອງ. ເພິ່ນວ່າຊິຢູ່ເບິດຄືນເລີຍເນາະ. ເອີ 7-8 ໂມງ 7-8 ໂມງເນາະ 7-8 ໂມງພັກ. ໂອ້ ແຕ່ເດັກນ້ອຍຜູ້ທີ່ອັນເຂົາເອົານ້ຳມາ ເຂົາວ່າຢາກເມືອແຫຼະ. ໃຫ້ເຂົາເມືອໂລດ ຖ້າເຈາະ ຖ້ານັ້ນກໍເຮົາເຈາະໝົດນ້ຳແລ້ວກໍພັກ. ອໍ ໂອເຄເນາະ. ເອົາ ກະມື້ອື່ນຕອນເຊົ້າຈັ່ງຊັ້ນເຊົ້າເນາະ. ແມ່ນແລ້ວ ຄ່ຳເຊົ້າ ເອົາ ພີ່ນ້ອງເອີຍເນາະ. ເອົາເນາະທຸກຄົນເນາະ ບາດນີ້ກໍຈະໄດ້ຕຽມພາເຂົ້າພານ້ຳໃຫ້ທາງຊ່າງເຈາະນ້ຳບາດານເນາະພີ່ນ້ອງເນາະ. ມາລະກະຊື້ປາທູ ແລ້ວກໍຕຳບັກຖົ່ວມາໃຫ້ເນາະ. ເອົາ ມື້ນີ້ຂອງກິນກໍບໍ່ຫຼາຍປານໃດ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ. ເອົາ ເອົາເວີຍ ເອົາ ສະບາຍດີ. ໂອ້ຍ ໂອ້ ຄືມາກາບຄັກແທ້ພີ່ນ້ອງເອີຍ. ເພິ່ນວ່າ ພີ່ນ້ອງເອີຍ ອັນ FC ກໍເມັ້ນມາຫຼາຍເນາະ. ເຮົາຊິຖາມຄວາມໃນໃຈກ່ອນ ເປັນອີ່ຫຍັງເພິ່ນວ່າຄືບໍ່ຍິ້ມບໍ່ຈາແດ່? ເອົ້າ ມັນເປັນແນວໃດ ບໍ່ໄດ້ເປັນແນວໃດ ເນາະ. ເພິ່ນວ່າ ໂອ້ຍ ເພິ່ນວ່າ ບາງມື້ກໍຍິ້ມ ບາງມື້ກໍບໍ່ຍິ້ມ ແຕ່ຂໍໂທດນຳແຫຼະອັນນີ້. ໂດຍ ເປັນໂລກຊຶມເສົ້າບໍ່ ຫຼື ແມ່ນ. ອໍ ມັນຢາກຊຶມເສົ້າແດ່ຈັກໜ້ອຍ. ໂອ້ ຂໍເນາະ ເນາະ ພີ່ນ້ອງເອີຍ ກໍຕ້ອງ ເອົາ ໂອເຄເນາະທຸກຄົນເນາະ ເປີດພາບມາທີ່ບ້ານນ້ອງເບີຍເນາະ. ບັນຍາກາດຍາມຄ່ຳໆເນາະພີ່ນ້ອງເນາະ. ເບິ່ງພີ່ນ້ອງ ປາດ ທາງຊ່າງເຈາະນ້ຳບາດານກັນ ເຈາະເອົາຢູ່ຫັ້ນແຫຼະພີ່ນ້ອງເນາະ. ເອົາ ທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນຄຸນນະທຳຄືເກົ່າພີ່ນ້ອງເອີຍ. ເອົາ ມື້ນີ້ກໍມາຕິດຕາມເລື່ອງພາລະກິດຂອງການເຈາະນ້ຳບາດານຄືເກົ່າພີ່ນ້ອງເອີຍ. ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ສຽງຈັກກະຈັ່ນຮ້ອງພີ່ນ້ອງ ແລ້ວກະສຽງອັນລົດໄຖນາພີ່ນ້ອງເອີຍ ອັນຈັກອັນຖັງນ້ຳພີ່ນ້ອງ ດັງສະໜັ່ນຫວັ່ນໄຫວພີ່ນ້ອງ. ຂໍໂທດຂໍອະໄພນຳພີ່ນ້ອງເອີຍ ບັນຍາກາດຍາມຄ່ຳໆ ພາລະກິດຂອງເຮົາກໍຍັງບໍ່ຈົບສິ້ນເນາະພີ່ນ້ອງເນາະ. ເຮົາກະເບິ່ງເພິ່ນເຈາະນ້ຳໄປເລື້ອຍໆເນາະພີ່ນ້ອງເນາະ. ເອົາ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ ຂອງການເຈາະນ້ຳບາດານກະຍັງດຳເນີນການຕໍ່ໄປເລື້ອຍໆ ພີ່ນ້ອງເອີຍ ເພື່ອຊິເສັດເນາະ. ເຮົາກໍຊິໄດ້ໃຊ້ໄຟໂຊລາເຊວພີ່ນ້ອງເອີຍ ເຍືອງ ເອົາ ພີ່ນ້ອງເອີຍ ເຍືອງໃຫ້ທາງອັນນະ ເອົາ ເອົານະມາດູ ເອົາສາຍສາດໄປດູ ໄປເຍືອງໃຫ້ເພິ່ນນີ້. ອ່ະ ພີ່ນ້ອງເອີຍ ເດ້ ເອົາ ເຮົາຊິໄດ້ເຍືອງໄຟໃຫ້ເພິ່ນເນາະພີ່ນ້ອງເອີຍ. ລຸຍໄປມືດໆ ຄັບພີ່ນ້ອງເອີຍ ເລີ່ມມືດແລ້ວ ບັນຍາກາດພຸ້ນ ເອີ ເອົາມາເລີຍ. ອ່ະ ພີ່ນ້ອງເອີຍ ບັນຍາກາດເລີ່ມມືດແລ້ວ ບໍລິເວນໃກ້ໆ ເນາະພີ່ນ້ອງເນາະ ເລີ່ມຄ່ຳມືດແລ້ວພຸ້ນ. ເດືອນພີ່ນ້ອງເອີຍ ເດືອນກຳລັງອອກມາພີ່ນ້ອງເອີຍ. ນີ້ເນາະ ທາງຊ່າງເພິ່ນກໍເຈາະດຳເນີນການຕໍ່ໄປເລື້ອຍໆ ພີ່ນ້ອງເອີຍ. ນີ້ ເຍືອງໄຟໃຫ້ເພິ່ນນຳແດ່. ກໍ ພີ່ນ້ອງເອີຍ ນີ້ ຄັກອີ່ຫຼີບາດນີ້ ຄັກແລ້ວ ເອົາ ລຸຍ ເດິກໆ ດື່ນໆ ກໍພາກັນເຮັດເລີຍພີ່ນ້ອງເອີຍ ຈັດໄປຢ່າໃຫ້ເສຍ. ພາລະກິດກໍດຳເນີນຕໍ່ໄປພີ່ນ້ອງ. ເພິ່ນວ່າຊິຢູ່ເບິດຄືນເລີຍເນາະ. ເອີ 7-8 ໂມງ 7-8 ໂມງເນາະ 7-8 ໂມງພັກ. ໂອ້ ແຕ່ເດັກນ້ອຍຜູ້ທີ່ອັນເຂົາເອົານ້ຳມາ ເຂົາວ່າຢາກເມືອແຫຼະ. ໃຫ້ເຂົາເມືອໂລດ ຖ້າເຈາະ ຖ້ານັ້ນກໍເຮົາເຈາະໝົດນ້ຳແລ້ວກໍພັກ. ອໍ ໂອເຄເນາະ. ເອົາ ກະມື້ອື່ນຕອນເຊົ້າຈັ່ງຊັ້ນເຊົ້າເນາະ. ແມ່ນແລ້ວ ຄ່ຳເຊົ້າ ເອົາ ພີ່ນ້ອງເອີຍເນາະ ພາລະກິດກັບຜູ້ ເອົາ ລໍເບິ່ງຮອບໆ ພີ່ນ້ອງເອີຍ. ປາດໂທ້ ຄັກອີ່ຫຼີພີ່ ພີ່ນ້ອງ ນີ້ ພີ່ນ້ອງເອີຍ. ຄືວ່າ ປຸບ ພີ່ນ້ອງເອີຍ ໃຊ້ນ້ຳຫຼາຍພໍສົມຄວນ ພີ່ນ້ອງເອີຍ. ເອົາ ຈັ່ງໃດກໍສູ້ຕໍ່ໄປພີ່ນ້ອງເອີຍ. ນີ້ພາລະກິດກໍຍັງເຫຼືອນ້ຳ ໂອ້ ເພື່ອຊິເບິດນ້ຳນີ້ກໍດົນເຕີບແລ້ວພີ່ນ້ອງເອີຍ. ນີ້ ເອົາ ພີ່ນ້ອງເອີຍ ເອົາ ຊ່າງເພິ່ນກໍຊິເອົານ້ຳລົງພີ່ນ້ອງເອີຍ. ເດັກນ້ອຍເພິ່ນກໍເອົານ້ຳຊ່ອຍແຕ່ທ່ຽງເນາະ. ໂອ້ ອຸ້ຍ ເປັນແນວໃດນະ? ຖືກໜ້າບໍ່? ຖືກໜ້າເຈົ້າບໍ່? ອໍ ບໍ່ເປັນຫຍັງເນາະຊະ. ຄິດວ່າຖືກໜ້າຕາຍແລ້ວພີ່ນ້ອງເອີຍ. ນ້ຳກໍບໍ່ຫຼາຍປານໃດພີ່ນ້ອງເອີຍ. ຕອນນັ້ນເບິດແລ້ວພີ່ນ້ອງເອີຍ ຍັງບໍ່ຫຼາຍປານໃດ. ເອົາ ພີ່ນ້ອງເອີຍ ນີ້ເບິ່ງ ເຂົາເອົາເມືອກໍຈອດນຳກັນນີ້ກໍໄດ້ ມື້ອື່ນເຊົ້າຈະເອົາເມືອ ຫຼືວ່າຊິເມືອບໍ່? ຊິເມືອແຫຼະເນາະ. ເອົາ ເບິ່ງໄປເລື້ອຍໆ ພີ່ນ້ອງເອີຍ. ມາ ມາພີ້ ມາພີ້ ເອົາຂວັນມັນມາ ຫູຫິ້ວ. ໂອເຄ ພີ່ນ້ອງເອີຍເນາະ ນີ້ພີ່ນ້ອງເອີຍ ໃຄແຕ່ມີໂຊລາເຊວນີ້ພີ່ນ້ອງເອີຍ. ໂທ້ ຄ່ຳແລ້ວ ພາລະກິດເຈາະນ້ຳບາດານພີ່ນ້ອງ ບຸກບືນໄປເລື້ອຍໆ ຈົນກວ່າຈະເສັດ. ທາງຊ່າງກະຫິວເຂົ້າບໍ່ເນາະ? ຫິວເຂົ້າບໍ່? ຫິວຢູ່. ເອົາ ດຽວເຮົາຊິໄປຫາເຂົ້າມາໃຫ້ກິນເດີ. ເອົາ ພີ່ນ້ອງ ດຽວເຮົາຊິໄປຫາເອົາເຂົ້າມາໃຫ້ເພິ່ນກິນກ່ອນເນາະ ພີ່ນ້ອງເອີຍ. ດຽວຈັ່ງໃດກໍໃຫ້ເພິ່ນເຈາະນ້ຳບາດານເສັດ ຈັ່ງກິນນຳກັນເນາະ. ເອົາ ພີ່ນ້ອງເອີຍ ໂທ້ ລຸຍຕໍ່ໄປພີ່ນ້ອງເອີຍ. ດຽວຊິໃຫ້ເພິ່ນເອົາເຂົ້າມາ ທັງຊິຂໍເຂົ້າທັງຊ່າງຫັ້ນແຫຼະພີ່ນ້ອງເອີຍ ເອົາມາໃຫ້ເພິ່ນ. ເອົາ ພີ່ນ້ອງເອີຍ ສູ້ຕໍ່ໄປເດີ ສູ້ໆ. ຄັນແມ່ນເຮົາມາແຕ່ 8 ໂມງແລ້ວເດ້ເນາະ. ແມ່ນແຫຼະ ຄັນມາແຕ່ເຊົ້າແລ້ວ. ອັນນີ້ເຮົາມາທ່ຽງເນາະ. ແມ່ນແຫຼະ. ມັນກໍຢາກຊ້າແດ່ແມ່ນບໍ່? 2 ໂມງເນາະ. ໂດຍ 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 ໂດຍ. ເອົາ ພີ່ນ້ອງເອີຍ ພາລະກິດກະສູ້ໄປເລື້ອຍໆ ສູ້ເດີບ່າວເດີ. ໂດຍ ໂດຍ ໂດຍ. ເອົາ ຈັດໄປ ຢ່າໃຫ້ເສຍ ພີ່ນ້ອງເອີຍ. ສູ້ໆ ສູ້ໆ ໃກ້ຊິເສັດແລ້ວແຫຼະ. ເບິດນ້ຳກໍເຊົາເດີ. ໂດຍ ພັກຜ່ອນກ່ອນ ມັນຄ່ຳແລ້ວ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງ ນີ້ໃນບ່ອນອາບນ້ຳ ອັນນີ້ກໍມີບ່ອນໃສໆນີ້. ໂດຍ ຖືຄູ່ຖືຖັງໄປອາບ ມັນໃສ ນ້ຳມັນນີ້ໃສຢູ່. ເອົາ ພີ່ນ້ອງເອີຍ ຈັ່ງໃດກໍໃຫ້ຊ່າງເພິ່ນສູ້ຕໍ່ໄປ ພີ່ນ້ອງເອີຍ. ພາລະກິດເຈາະນ້ຳບາດານ ກະດຳເນີນໄປຈົນກວ່າຈະເສັດ ພີ່ນ້ອງເອີຍ. ໂອເຄ ດຽວເຮົາຈະໄປຖ່າຍເບິ່ງເຮືອນອາເວີຍ. ຕອນນີ້ອາເວີຍກຳລັງໄປນຳບ່າວສັນຍາ ພີ່ນ້ອງເອີຍ. ເອົາ ສົງໄສເພິ່ນໄປເອົາເຂົ້າເອົານ້ຳມາ ຫຼືວ່າມາແລ້ວນີ້ ເຫັນແຕ່ເກີບ ຫຼືວ່າມານອນບໍ່ໄດ້ນີ້. ໂອ້ ຍັງບໍ່ເຫັນເພິ່ນມາຢູ່ ພີ່ນ້ອງເອີຍ. ນີ້ເຮືອນໃໝ່ ກະມື້ອື່ນກະຊິໄດ້ໃສ່ອັນນີ້ໃຫ້ ມື້ແລງນີ້ທັງບ່າວຫຼ້າ ແລ້ວກະບ່າວສັນຍາ ແລ້ວກະທີມງານເຈາະນ້ຳບາດານ ກະຊິໄດ້ນອນເປັນໝູ່ອາເບີຍ ພີ່ນ້ອງເອີຍເນາະ. ເບິ່ງກັນໄປເລື້ອຍໆ ພີ່ນ້ອງເອີຍ. ນີ້ ນີ້ເນາະ ໂອເຄ ພີ່ນ້ອງ. ເອົາ ພີ່ນ້ອງເອີຍ ພາລະກິດເຈາະນ້ຳບາດານກໍຍັງດຳເນີນຕໍ່ໄປເນາະ ພີ່ນ້ອງເນາະ. ກະເດິກໆ ເດີນໆ ແຫຼະ ພີ່ນ້ອງເອີຍ ຍັງບໍ່ຢຸດບໍ່ເຊົາຢູ່ ຈົນເອົາໂຊລາເຊວເຍືອງໃສ່ ພີ່ນ້ອງເອີຍ. ປາດ ບໍ່ພັກກ່ອນບໍ່ຫົວໜ້າ? ຈຳຕົວນີ້ລະ. ເອົາ ນີ້ຂອງຢູ່ຂອງກິນ ມາກິນນຳກັນຈັກໜ້ອຍເດີ ກິນຕຳບັກຖົ່ວເນາະ. ເອົາ ພີ່ນ້ອງ ບໍ່ລະ ຕຳຕົວນີ້ເນາະ ໃກ້ແລ້ວເນາະ. ເອົາ ພີ່ນ້ອງ ຊິໄດ້ກິນເຂົ້າກິນນ້ຳນຳກັນກ່ອນ. ອັນນ່າ ຂອງຢູ່ຂອງກິນກໍຊື້ມາ ພີ່ນ້ອງເອີຍ ຢູ່ນີ້ ຊື້ມາຢູ່ໄດ້ກິນ ຈັກຊິພໍກິນຫຼືບໍ່ ພີ່ນ້ອງ ມັນຄ່ຳແລ້ວ. ເອົາ ຈັ່ງໃດກໍສູ້ໆ ຕໍ່ໄປ ເພິ່ນວ່າຈຳຕົວນີ້ແຫຼະ. ກໍຊິບໍ່ດົນປານໃດດອກເນາະ. ເອົາ ໄປຫາອາບນ້ຳລ້າງມືຈັກໜ້ອຍ ກິນເຂົ້າກິນນ້ຳ ພີ່ນ້ອງເອີຍ. ປາດໂທ້ ພາລະກິດກະຫຼຸດລົງໄປເນາະ ເຮົາກະເອົາເຂົ້າເອົານ້ຳມາແລ້ວ ພີ່ນ້ອງເອີຍ. ນີ້ ເຂົ້ານ້ຳຕຳປາ ນີ້ ດຽວຈະໃຫ້ທຸກຄົນເບິ່ງເນາະ. ດຽວກະດັງແດ່ນີ້. ເອົາ ພີ່ນ້ອງ ດຽວຈະໃຫ້ທາງຊ່າງເຈາະນ້ຳບາດານມາກິນເຂົ້ານຳກັນ ພີ່ນ້ອງເອີຍ. ປັ້ນເຂົ້າປັ້ນນ້ຳຕອນຄ່ຳໆ ເນາະ. ເພິ່ນກະຊິນອນນຳອາເວີຍເດ້ມື້ນີ້ເນາະ. ແມ່ນແຫຼະ. ນອນນຳກັນເນາະ. ແມ່ນ. ເອົາ ພີ່ນ້ອງເອີຍ ນອນນຳກັນ. ນີ້ໃກ້ແລ້ວແຫຼະ ໃກ້ແລ້ວແຫຼະ. ໂອ້ ຊິເສັດແລ້ວເດ້ນີ້. ເອົາ ພີ່ນ້ອງ. ພີ່ນ້ອງເອີຍ. ມື້ນີ້ກໍໜ້າຈະເປັນອັນສຸດທ້າຍແຫຼະ ເຄື່ອງເຈາະ ພີ່ນ້ອງເອີຍນີ້. ມື້ອື່ນດຳເນີນຕໍ່ໄປແຕ່ເຊົ້າ ພີ່ນ້ອງເອີຍ. ຈັ່ງໃດກໍຢ່າ ສູ້ໄປເນາະ. ປາດໂທ້ ພີ່ນ້ອງເອີຍ ພາລະກິດເຈາະນ້ຳບາດານກໍລຸຍໄປເລື້ອຍໆ. ເອົ້າ ຊ່າງ ເປັນຈັ່ງໃດຊ່າງ? ຍັງບໍ່ທັນຮອດ ຍັງບໍ່ທັນຮອດ ຍັງບໍ່ທັນຮອດໃດ໋. ອ້າວ ຊ່າງກໍໃຈດີ ພີ່ນ້ອງເອີຍ ມື້ນີ້ເອົາເຂົ້າເອົານ້ຳມາໃຫ້ກິນ ພໍຢູ່ພໍກິນນຳຊ່າງກ່ອນເດີ. ໄດ້ ໄດ້ ອ້າວ ໄດ້ ເພິ່ນວ່າ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ກະຊິລົງແຫຼະຂໍ້ນີ້ ພີ່ນ້ອງເອີຍ ຍັງໜ້ອຍດຽວໜຶ່ງເນາະ. ເພິ່ນວ່າຈ້ຳໂຕນີ້ກະເຊົາ ເພິ່ນວ່າ ພີ່ນ້ອງເອີຍ. ຄ່ຳໆແລ້ວ ບັນຍາກາດຕອນນີ້ກໍປະມານຢູ່ ໂອ້ຍເນາະ ໄອ ພີ່ນ້ອງເອີຍ ກໍປະມານອັນນ່າ 6 ໂມງກວ່າໆ ເຂົ້າ 7 ໂມງແລງແລ້ວ ພີ່ນ້ອງເອີຍ. ເອົ້າ ໃກ້ຊິຮອດ 7 ໂມງແລງແລ້ວ ໃຫ້ທາງອັນຊ່າງຂຸດເຈາະນ້ຳບາດານເຊົາກ່ອນ ພີ່ນ້ອງເອີຍເນາະ. ເປັນເຈາະເປັນເຈາະບາດນີ້ ພີ່ນ້ອງເອີຍ ຄັກອີ່ຫຼີ. ລົງໄປເລື້ອຍໆ. ໂອ້ ນີ້ ພີ່ນ້ອງເອີຍ ນີ້ ດຽວອັນສຸດທ້າຍນີ້ ໃກ້ຊິໄດ້ພັກຜ່ອນກ່ອນ ພີ່ນ້ອງເອີຍ. ມື້ອື່ນຈະດຳເນີນແຕ່ເຊົ້າໆ ພີ່ນ້ອງເອີຍ. ພາລະກິດເຈາະນ້ຳບາດານມື້ນີ້ກະແບບຈົນຄ່ຳຈົນມືດ ພີ່ນ້ອງເອີຍ ສູ້ຕໍ່ໄປ. ມື້ອື່ນໄດ້ແນ່ນອນ ມື້ອື່ນນີ້ ພີ່ນ້ອງເອີຍ. ເອົາ ເອົາ ໂອເຄທຸກຄົນ ດຽວເຮົາຊິຖ້າເພິ່ນເຈາະເສັດກ່ອນເນາະ ຄືວ່າຖ້າໃຫ້ເພິ່ນຢຸດກ່ອນເນາະ ເຮົາຈຶ່ງມາກິນເຂົ້າຮ່ວມກັນ ພີ່ນ້ອງເອີຍ. ເອົາ ບາດນີ້ເພິ່ນກໍຊິໄດ້ຢຸດສາກ່ອນ ພີ່ນ້ອງເອີຍ. ນີ້ ໂຍກເອົາ ໂຍກເອົາ ພີ່ນ້ອງເອີຍ. ຊິໄດ້ດຶງຂຶ້ນມາກ່ອນບໍ່ ຫຼືແນວໃດ? ມື້ອື່ນຈະດຳເນີນການຕໍ່ ພີ່ນ້ອງເອີຍ. ເລັ່ງ ຮູ້ສຶກວ່າເພິ່ນຊິເລັ່ງແຮງ ພີ່ນ້ອງ ດຶງຂຶ້ນເພິ່ນວ່າ. ມື້ອື່ນດຳເນີນການຕໍ່ ມັນຍັງບໍ່ທັນໄດ້ໃດ໋. ດຽວເຮົາຕັກເອງກໍໄດ້. ໂອ້ຍ ຕັກ. ໂອ້ຍ ຕັກເອົາເອງນະບັດນີ້. ເຊື່ອໂລດ ເຂົາບໍ່ໄດ້ຫວ່ານ ບໍ່ໂຈ້ຫວ່ານ ບໍ່ໄດ້ແຕ່ງເຈົ້າຖິ່ນເຈົ້າຖານ. ເອົ້າ ພີ່ນ້ອງເອີຍ ບໍ່ເປັນຫຍັງພີ່ນ້ອງ ມື້ນີ້ເນາະ ໃນທີ່ສຸດກະເຄື່ອງເຈາະນ້ຳບາດານ ກະດັບລົງເປັນທີ່ຮຽບຮ້ອຍເນາະ. ກະພັກຜ່ອນກ່ອນພີ່ນ້ອງ ມື້ອື່ນເຮົາຈັ່ງໄດ້ດຳເນີນການໃໝ່ພີ່ນ້ອງເອີຍ. ໂອເຄ ໄປກິນເຂົ້າກິນນ້ຳກ່ອນ ຊິໃຫ້ຊ່າງເພິ່ນກິນເນາະ. ທາງວາລາກໍຊິກິນເປັນໝູ່ເພິ່ນພີ່ນ້ອງເອີຍ. ໂອເຄ ເອົາເນາະທຸກຄົນເນາະ ບາດນີ້ກໍຈະໄດ້ຕຽມພາເຂົ້າພານ້ຳໃຫ້ທາງຊ່າງເຈາະນ້ຳບາດານເນາະພີ່ນ້ອງເນາະ. ມາລາກໍຊື້ປາທູ ແລ້ວກໍຕຳບັກຖົ່ວມາໃຫ້ເນາະ. ເອົາ ມື້ນີ້ຂອງກິນກໍບໍ່ຫຼາຍປານໃດ ກໍຕ້ອງຂໍໂທດຂໍອະໄພນຳພີ່ນ້ອງເອີຍ. ເອົາ ເອົາເວີຍ ເອົາ ສະບາຍດີ. ໂດຍ ໂອ້ ຄືມາກາບຄັກແທ້ພີ່ນ້ອງເອີຍ. ເພິ່ນວ່າ ພີ່ນ້ອງເອີຍ ອັນ FC ກໍເມັ້ນມາຫຼາຍເນາະ. ເຮົາຊິຖາມຄວາມໃນໃຈກ່ອນ ເປັນອີ່ຫຍັງເພິ່ນວ່າຄືບໍ່ຍິ້ມບໍ່ຈາແດ່? ເອົ້າ ມັນເປັນແນວໃດ ບໍ່ໄດ້ເປັນແນວໃດ ເນາະ. ເພິ່ນວ່າ ໂອ້ຍ ເພິ່ນວ່າ ບາງມື້ກໍຍິ້ມ ບາງມື້ກໍບໍ່ຍິ້ມ ແຕ່ຂໍໂທດນຳແຫຼະອັນນີ້. ໂດຍ ເປັນໂລກຊຶມເສົ້າບໍ່ ຫຼື ແມ່ນ. ອໍ ມັນຢາກຊຶມເສົ້າແດ່ຈັກໜ້ອຍ. ໂອ້ ຂໍເນາະ ເນາະ ພີ່ນ້ອງເອີຍ ກໍຕ້ອງເຂົ້າໃຈ ຂໍໂທດນຳ. ຈັກຊິເຮັດແນວໃດ ໃຫ້ມັນຍິ້ມຕະຫຼອດ ມັນກໍຍິ້ມບໍ່ເປັນ. ໂອ້ ເນາະ ໂດຍ ແມ່ນໆ ພີ່ນ້ອງເອີຍ ມີມື້ຍິ້ມມື້ບໍ່ຍິ້ມແຫຼະ. ໂອ້ ເພິ່ນວ່າອອກກ້ອງເຮັດຄືໜ້າບໍ່ພໍໃຈອີ່ຫຍັງຕ່າງໆນານາ. ນີ້ເພິ່ນວ່າ ເຮົາພໍໃຈແລ້ວສ່ຳນີ້ກະ ເນາະ. ແມ່ນ ດີໃຈແມ່ນບໍ່? ໂດຍ ບາງຄົນເຂົາວ່າເບິ່ງໃນຄລິບ ໂອ້ຍ ແບບວ່າຄື ອັນອາເບີຍບໍ່ພໍໃຈນີ້ ເພິ່ນວ່າຫັ້ນນາ ຜູ້ໃຫຍ່ເພິ່ນວ່າ ເພິ່ນບໍ່ພໍໃຈ ເນາະ ເພິ່ນບໍ່ເຂົ້າໃຈເຮົາບໍ່ ຫຼືໃດ? ດີໃຈແລ້ວສ່ຳນີ້ໄດ້ແລ້ວ ໄດ້ກະທ່ອມສ່ຳນີ້ ຄັກແລ້ວບໍ່ສ່ຳນີ້? ຄັກແລ້ວ ເນາະ ຢູ່ຊົ່ວຄາວໄປກ່ອນເນາະ ພີ່ນ້ອງເນາະ. ໂດຍ ອັນນີ້ພີ່ນ້ອງເອີຍ ມື້ນີ້ໄດ້ມີເຮືອນມີຊານ ໄດ້ປ່ຽນຊຸງປ່ຽນເສື້ອແລ້ວ. ຖ້າເຈາະນ້ຳບາດານເສັດນີ້ ຊັກເດີ ເສື້ອຜ້າຊັກເບິດທຸກໂຕເລີຍເດີ. ໂດຍ ເອົາ ພີ່ນ້ອງເອີຍ ເອົາ ຍ່າ ເອົາ ມາແມ່ ເອົາ ມາ ພີ່ນ້ອງເອີຍ ມາ ຊ່າງມາບາດນີ້ ຊ່າງກໍໄດ້ອາບຫົວນ້ຳ ເອີ ເອີນາ ບໍ່ທັນໄດ້ອາບເນາະ ເອົາລຸຍເຂົ້າໄປເນາະ ງານໜັກ ພີ່ນ້ອງເອີຍ. ເອົາ ມາ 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 ດຽວຊິພາຊ່າງໄປອາບນ້ຳອີກວ່າ ບ່າວເບີຍວ່າ ນີ້ນ້ອງຊາດນີ້ກໍໄດ້ເນາະ. ເອົາ ນ້ອງຊາດນີ້ ເອີ ເອົາ ພີ່ນ້ອງເອີຍ ສະບາຍດີເດີຊ່າງເດີ. ສະບາຍດີຊ່າງເອີຍ ມືກໍເປື້ອນ ບໍ່ເປັນຫຍັງ ລ້າງມາເລີຍ ນີ້ ກິນນຳກັນນີ້ ຕົກມານີ້. ເອົາ ປາທົ່ງປາທູກໍມີ ພີ່ນ້ອງເອີຍ ບາດນີ້ ມາກິນເຂົ້ານຳກັນເດີ. ເອົາ ຮ້ອງ FC ແດ່ ເວົ້າ ມາເວີຍ ມາກິນເຂົ້າ ເອີ ພໍ່ໆແມ່ໆ ເອົາ ພີ່ນ້ອງ ໂດຍ ມາ ເດີ ເດີ ຊ່າງມາ ຊ່າງກໍຮູບຫຼໍ່ທັງສອງຄົນ ພີ່ນ້ອງເອີຍ. ນ້ຳບໍ່ທັນອາບ ໂອ້ ຄັກໆ ພີ່ນ້ອງເອີຍ ເອົາ ທຸກຄົນມາກິນເຂົ້ານຳກັນມາ ນຳກັນເດີ ຂຶ້ນມາ ມາ ເອົາ ກິນ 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 ຕຳໝາກຖົ່ວແບບບ້ານໆ ພີ່ນ້ອງເອີຍ ຈຳເປັນແຫຼະມື້ນີ້ ສູ້ງານ ພີ່ນ້ອງ. ດຽວວ່າສາມຄົນເຂົາມື້ກີ້ນີ້ໄປໃສ? ຮະ? ຫຼືວ່າສອງຄົນນີ້? ແມ່ນ ຄົນທີສາມຫາຍ ນອນໃນນີ້ບໍ່? ນອນຢູ່ແລ້ວ ບໍ່ ບໍ່ໄດ້ນອນບໍ່ທາງພຸ້ນ ໃຊ່ເຮືອນພໍ່ດົງນະ ເອີ ບໍ່ ມັນປະລົດ ເອີ ນອນນີ້ແລ້ວ ນອນກັນແຫຼະ ຊິເປັນຫຍັງ ບໍ່ໄດ້ໃຫ້ນອນ ເງິນປາກເຄິ່ງຫຼາຍແນວນະ ນອນກັບຢູທູບເບີແຫຼະ. ແມ່ນ ນອນ 10 ມື້ກໍໄດ້ເພິ່ນວ່າ ມີຜູ້ນອນເປັນໝູ່. ຍິນດີນະ ຍິນດີແມ່ນບໍ່? ແມ່ນ ເຂົາອ້າຍເພິ່ນນອນນຳ 10 ມື້ນີ້ເພິ່ນວ່າ. ເອົ້າ ຖືກປາກຢູ່ເນາະ ຂອງກິນມື້ນີ້ ແຊບຢູ່ ຂໍໂທດຂໍອະໄພນຳ ພີ່ນ້ອງເອີຍ. ມາ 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 ທຸກຄົນມາ. ບັນຍາກາດຕອນນີ້ກະຊິປະມານ ຢູ່ປະມານ 7 8 9 ໂມງແລງ ພີ່ນ້ອງເອີຍ ທາງບ້ານເຮົາເນາະ. ທາງອີ່ແມ່ກະ 7 8 9 ໂມງ ບໍ່? 9 ໂມງ 9 ໂມງເຊົ້າ ເນາະ. ກິນເຂົ້າແຊບ ນອນຫຼັບແລ້ວບັດນີ້ເນາະ. ໂດຍ ເມີຍ ຊື້ໃສອ້າຍ ຕຳໂທດ ຫຶ? ຊື້ໃສ? ເປັນແນວໃດ ຈານເກືອບໍ່? ຊື້ຕະຫຼາດບໍ່? ແຊບ ແຊບ ແຊບເນາະ. ຫິວເຂົ້າແດ່. ຕຳບັກຖົ່ວປີ້ງປາກໍສ່ຳນີ້ເນາະ ບ້ານເຮົາເນາະ. ເອົ້າ ຫິວເຂົ້າແຕ່ເວັນນີ້ ບໍ່? ໂອ້ຍ ບໍ່ບອກເນາະ. ເອົ້າ ພີ່ນ້ອງເອີຍ ກໍຕ້ອງຂໍໂທດຂໍອະໄພນຳ ພີ່ນ້ອງເອີຍ. ຈັກຊິວ່າຈັ່ງໃດບັດນີ້. ເອົ້າ ມາລະກໍຮັບພາລະໜັກແຫຼະ ພີ່ນ້ອງເອີຍ ຫຼາຍຢ່າງເນາະ. ນີ້ເນາະ ຊື້ຢູ່ຊື້ກິນ. ໂອ້ ເສົ້າ ເນາະ ຈັ່ງໃດກໍສູ້ຕໍ່ໄປເດີຊ່າງເດີ ບໍ່ເປັນຫຍັງ ພີ່ນ້ອງເອີຍ. ເຈາະແລ້ວລະ ອື່ນແລ້ວຢູ່ດອກ ອື່ນແລ້ວ. ຍັງບໍ່ທັນເຈີນ້ຳບໍ່ຊ່າງ? ເຈີສາຍມັນ ເປັນວ່າສັດອ່າງມັນ. ແຕ່ວ່າພໍໄດ້ໃສ່ ເຈາະລົງອີກບໍ່ ຫຼືວ່າໃດ? ເອີ ໃຫ້ໄດ້ 30 ປາຍ. ໄດ້ເທົ່າໃດໄດ້ບັດນີ້? ເອົາ 24 ມັນ 26 ນີ້ແຫຼະ. 26 ໄດ້ 26. ຄືຖ້າເຈາະໃຫ້ໂຈ້ຍນີ້ກໍຍັງແບບນີ້ແລ້ວ ແບບມັນບໍ່ໄດ້ຖືກອັນອ່າງມັນ ແຕ່ກໍເຮົາກໍຍັງພໍໃຊ້ຢູ່. ອອກຢູ່ໄດ້ນ້ຳລາວ ຂ້ອຍໃຫ້ໂຈ້ ຂ້ອຍໄປເຈາະໃຫ້. ອໍ ເນາະພີ່ນ້ອງ ຂອງອັນພໍ່ຕູ້ໂຈ້ຍກັບບ່າວຫຼ້ານີ້ເນາະ ເປັນສະພານບຸນໃຫ້ທາງເອື້ອຍນ້ອຍຈາກ USA ພີ່ນ້ອງເອີຍ. ອັນນີ້ກະ ມື້ນີ້ກະໄດ້ມາເປັນສະພານບຸນໃຫ້ທາງແມ່ຈັນ ພີ່ນ້ອງເອີຍ. ເອົາ ຂອບບຸນຂອບຄຸນເພິ່ນ ພີ່ນ້ອງເອີຍ. ນີ້ກະເນາະ ທາງທີມງານເຮົາກະຊິເຮັດ ພະຍາຍາມເຮັດເຕັມທີ່ເນາະແມ່ເນາະ. ຜິດພາດປະການໃດກໍຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ເອົາ ມື້ນີ້ກະໄດ້ເຮັດພາລະກິດເຈາະນ້ຳບາດານໃຫ້ເຈົ້າແລ້ວແມ່ເອີຍ. ເອົາ ໃຫ້ເຈົ້າ ລືມໄປວ່າໃຫ້ລາວ ໃຫ້ບ່າວເບີຍລະພີ່ນ້ອງເອີຍ. ບ່າວເບີຍຈົນຫົວ ລາວບໍ່ໄດ້ໃສ່ນຳເຮົາ. ຖ້າລາວມາກໍແນ່ນອນ. ພໍໄດ້ໂຍມຢູ່ແລ້ວໜ້ອຍໜຶ່ງເນາະແມ່. ມື້ນີ້ແຫຼະ ບ່າວເບີຍລ່າເລີງພີ່ນ້ອງເອີຍ. ໂດຍ ເຮືອນນີ້ກໍບໍ່ໄດ້ໂຍກບໍ່ໄດ້ຫຍັງບໍ່? ບັດຢູ່ຫຼາຍຄົນແລ້ວ ນິ່ມຢູ່. ເອີ ໃຊ້ການໄດ້ຢູ່ບໍ່? ໃຊ້ການໄດ້ຢູ່. ເອີ ກໍດຽວວ່າໂຍກເຢກບໍ່ໄດ້ເນາະ. ເຈົ້າຊິເຮັດແນວໃດ ຍ່າງເມືອບໍ່ ຫຼືໃຫ້ບ່າວຫຼ້າໄປສົ່ງ? ບ່າວຫຼ້າໄປສົ່ງ. ຈະນັດບ່າວຫຼ້າໄປສົ່ງ ຫຼືວ່າເຮົາໄປສົ່ງກໍໄດ້. ຫາບ່າວຫຼ້າຢູ່ເປັນໝູ່ເຂົາ. ໄອ ເອົາໄຟໃນຫ້ອງນ້ອງ. ໄອ ເອົາເນາະ ທັງສາມກໍອີ່ມ ອີ່ມໄປສີ່ຮຽບຮ້ອຍເນາະ ເນາະ ກິນອີ່ມແລ້ວສັ່ງເນາະ. ເອົາ ມອບໃຫ້ເຈົ້າ ຈັດໄປເລີຍ. ກິນເລີຍ. ອ່ະ ຂອງກິນກໍບໍ່ຢາກຄັກປານໃດກໍຂໍໂທດເດີ ຊ່າງເດີ. ຂອງກິນໝົດກ່ອນວ່າ. ຊ່າງວ່າຂອງກິນກໍບໍ່ຢາກຄັກປານໃດ ຊ່າງຈົມໃຈ ໜ້າຈະຊື້ຕົ້ມໄກ່ມາໃຫ້ ຊ່າງວ່າ. ເອົາ ກໍຕ້ອງ ໃຫຍ່ໆເນາະ. ຊິຕົ້ມເອງກໍໄດ້ເນາະ. ເອົາ ພີ່ນ້ອງເອີຍ ອີງຕາມງົບ ພີ່ນ້ອງເອີຍ ງົບປະມານບໍ່ຄ່ອຍຫຼາຍ ຂໍໂທດຂໍອະໄພນຳ. 3 ລ້ານ 5. ເນາະ ຄັກແຫຼະພີ່ນ້ອງເອີຍ. ເອົາ ເອົາເວີຍ ຄລິບນີ້ກໍບໍ່ມີຫຍັງຫຼາຍເນາະ. ໂດຍ. ນອນມື້ແລງນີ້ ອັນ ກາບສາມເທື່ອເດີ ນະໂມສາມຈົບ ຂໍພອນນຳ ອັນ ພໍ່ປູ່ ເອີ ເຮົາລາມາແລ້ວ ພໍ່ປູ່ ບໍ່ເປັນຫຍັງດອກ ໄຊ ພໍ່ປູ່ຫຍັງນະ? ພໍ່ປູ່ໄຊແກ້ວເຫ ລອ? ເອີ ພໍ່ປູ່ໄຊແກ້ວເດີ ມື້ແລງເພິ່ນຊິມາເຂົ້າຝັນເລກຫົກໂຕໃດ໋. ເອົາ ພີ່ນ້ອງເອີຍ ເບິ່ງນຳກັນດີໆ. ເອີ ເອົາລອດຕະລີເລກໄທໂລດ. ເອີ ລອດຕະລີເລກລາວເລກຫຍັງກະຢ່ານະ ຂໍແຕ່ເຂົ້າຝັນຫົກໂຕ ຊິຈົດໄວ້ໂລດ ພີ່ນ້ອງເອີຍ. ເອົາ ຊິມານອນເຮືອນໃໝ່ ຄຳຄູນ ພີ່ນ້ອງເອີຍ. ຄຳຄູນ ມື້ນີ້ ໃຫ້ລາວຖືກເລກອີກ. ໂດຍ ໃຫ້ທາງອັນທີມງານ ໃຫ້ແຕ່ລະຄົນນີ້ແຫຼະ ທີມງານເຮັດເຮືອນຊານລາວນີ້ໃຫ້ຖືກເລກເດີ. ເອົາ ສາທຸ ສາທຸ. ເອົາ ຂອງຊ່າງເພິ່ນກໍຢາກລວຍ ພີ່ນ້ອງເອີຍ. ໃຫ້ເລກຫົກໂຕໂລດ ເຮັງໆໂລດ. ຂອງແທ້ ເກືອບເຕັມ ພີ່ນ້ອງເອີຍ. ຄັກອີ່ຫຼີເນາະ. ຄັກ. ຊ່າງກໍຢາກລວຍ ຊ່າງວ່າ. ໂອ້ຍ ຢາກລວຍແຫຼະ. ເອີ ເນາະ. ບໍ່ມີໃຜດອກບໍ່ຢາກລວຍ ຊ່າງເວົ້າ. ມັນຢາກ ເຈົ້າຢາກລວຍ ແຕ່ມັນຂຶ້ນຢູ່ກັບບຸນວາສະໜາເຈົ້າໄດ້ບັດນີ້ເນາະ. ເອີ ເນາະຊ່າງ. ເຮົາກິນໃຫ້ມັນເບິດເດ້ຊ່າງ. ອີ່ມແລ້ວ. ເອີ ອີ່ມແລ້ວບໍ່? ເອົາ ພີ່ນ້ອງເອີຍ ມາຊິເກັບໃຫ້. ຄລິບນີ້ກະບໍ່ມີຫຍັງຫຼາຍ ໃຫ້ບ່າວເອົາໄວ້ເກັບແລ້ວຕຽມໄປລ້າງເດີ ມື້ອື່ນດຽວຊື້ຊົງຊື້ຊາມມາໃຫ້ ອັນນະ ເອີ ເອົາ ມື້ອື່ນນີ້ຕຽມລ້າງຄົກລ້າງບວກ ມີຄຸມີແຄງແລ້ວຕໍ່ໄປບາດນີ້ເນາະ ຢູ່ມີເຮືອນມີຊານແລ້ວ ພີ່ນ້ອງເອີຍ. ເອົາເສື້ອມາແລ້ວຕິບເຂົ້າຂວັດເອົາໄວ້ ໃຜຫິວ. ເອີ ຂວັດໄວ້ ຂວັດໄວ້ ເອີ ເອົາໄປ ພີ່ນ້ອງເອີຍ. ເອົາ ມື້ອື່ນພໍ້ກັນໃໝ່ ພີ່ນ້ອງເອີຍ. ຄລິບນີ້ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈດີທຸກໆທ່ານ ແລະ ອັນ ຂອບບຸນຂອບຄຸນທາງ ອັນ ແມ່ຈັນ ພີ່ນ້ອງເອີຍ ຢູ່ຈາກ USA. ຂໍໃຫ້ເພິ່ນຈົ່ງມີແຕ່ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ສາທຸບຸນຄຸນນຳ. ເອົາ ສາທຸ ສາທຸ. ເອົາ ພີ່ນ້ອງ ເອົາ ຂອບຄຸນແມ່ຈັນແດ່. ຂອບຄຸນເດີແມ່ຈັນ. ຂອບໃຈແມ່ຈັນເພິ່ນ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ເອົາ ນົບນຳ. ເຈົ້າມີແຕ່ຄວາມສຸກຄວາມຈະເລີນ. ເອົາ ສາທຸ ສາທຸ ສາທຸ. ອ້າວ ເນາະ ອາເວີຍກໍບໍ່ມີຫຍັງຕອບແທນບຸນຄຸນ ໂດຍ ເດີແມ່ເດີ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າ ບາຍບາຍ.